ງົບປະມານໃນການກໍ່ສ້າງໂຄງການຕ່າງໆ ກໍຄືກໍ່ສ້າງທາງເນາະ ສ່ວນຫຼາຍມັນຈະອອກມາຢູ່ໃນເຂດຊ່ວງທີ່ຖືກລະດູຝົນ ເຮັດໃຫ້ການກໍ່ສ້າງທາງຫັ້ນເນາະ ຢຸດ ຖືວ່າເຮັດໄປໄລຍະໜຶ່ງແລ້ວຢຸດ ແລະ ເຮັດໃຫ້ທາງເພຄືເກົ່າ ແລະ ເຮັດໃຫ້ເງິນທີ່ເອົາລົງໄປຫັ້ນເສຍຈຳນວນຫຼວງຫຼາຍ. ແລ້ວເປັນຫຍັງຈຶ່ງບໍ່ມີການປັບປຸງໃຫ້ມັນອອກຢູ່ໃນໄລຍະທີ່ສາມາດເຮັດທາງໄດ້? ຂ້າພະເຈົ້າຂໍມີຄຳຖາມຖາມທາງທ່ານ ທາງລັດຖະມົນຕີເນາະ ກ່ຽວກັບການກໍ່ສ້າງທາງ 001F ມັນເປັນທາງຫຼວງແຫ່ງຊາດເນາະ ເສັ້ນນີ້ຫັ້ນນະ ແຕ່ຄຳມ່ວນ ມະຫາໄຊ ໄຊບົວທອງ ໄປຫາແຂວງສະຫວັນນະເຂດ. ຜ່ານມາແຕ່ປີ 2015-16 ແມ່ນເພິ່ນໄດ້ມີການລົງມືຈັດຕັ້ງປະຕິບັດແລ້ວ ແລະ ໃຫ້ປະຊາຊົນທີ່ມີເຮືອນຢູ່ແຄມທາງຫັ້ນ ກໍໄດ້ມ້າງໄດ້ຫຍັງຫຼາຍ ປະຊາຊົນກໍໃຫ້ຄວາມຮ່ວມມືໄດ້ມ້າງ ແຕ່ມາປັດຈຸບັນນີ້ ເປັນແນວໃດຄືມິດໄປເລີຍ ລະດຸດໄປຮອດເຄິ່ງກາງລະພັດຢ່ານະເນາະ. ອັນນີ້ເນາະ ຢາກຂໍຖາມທາງລັດຖະມົນຕີຄືນຕື່ມວ່າ ໄດ້ເອົາເຂົ້າຢູ່ໃນແຜນລະບໍ່? ຄັນວ່າບໍ່ທັນໄດ້ເຂົ້າ ກໍຢາກໃຫ້ເຂົ້າຕໍ່ຫັ້ນແຫຼ້ວ ເພາະວ່າປະຊາຊົນກໍຕັ້ງໃຈແລ້ວເດ້ເນາະ ເຮືອນຊານເຂົາເຈົ້າກໍມ້າງ ແລ້ວເຂົາເຈົ້າໃຫ້ຄວາມຮ່ວມມືນຳລັດຖະບານເນາະ. ອັນນັ້ນອັນໜຶ່ງ. ອັນທີສອງ ຂ້າພະເຈົ້າກໍຢາກຖາມຄືນຕື່ມອີກວ່າເນາະ ເມື່ອກີ້ນີ້ທ່ານລັດຖະມົນຕີກໍໄດ້ຊີ້ແຈງວ່າ ງົບປະມານໃນການກໍ່ສ້າງໂຄງການຕ່າງໆ ກໍຄືກໍ່ສ້າງທາງເນາະ ສ່ວນຫຼາຍມັນຈະອອກມາຢູ່ໃນເຂດຊ່ວງທີ່ຖືກລະດູຝົນ. ໃນເມື່ອໃນອອກທີ່ຖືກຊ່ວງລະດູຝົນແລ້ວ ລະຈະເຮັດໃຫ້ການກໍ່ສ້າງທາງຫັ້ນເນາະ ຢຸດ ຖືວ່າເຮັດໄປໄລຍະໜຶ່ງແລ້ວຢຸດ ແລະ ເຮັດໃຫ້ທາງເພຄືເກົ່າ ແລະ ເຮັດໃຫ້ເງິນທີ່ເອົາລົງໄປຫັ້ນເສຍຈຳນວນຫຼວງຫຼາຍ. ແລ້ວເປັນຫຍັງຈຶ່ງບໍ່ມີການປັບປຸງໃຫ້ມັນອອກຢູ່ໃນໄລຍະທີ່ສາມາດເຮັດທາງໄດ້ເນາະ? ອັນຂໍ້ທີສາມ ຂ້າພະເຈົ້າກໍຢາກຖາມວ່າ ເພາະວ່າຂີ່ລົດຂຶ້ນມາແຕ່ເຂດ 12 ຫານະຄອນຫຼວງວຽງຈັນນີ້ ເຂດເສັ້ນທາງທີ່ເພິ່ນເຮັດໃໝ່ ບ່ອນທີ່ມີສຳເລັດຫຼາຍແລ້ວ ບ່ອນທີ່ມີຄວາມສຳເລັດຫຼາຍຫັ້ນນະ ແຕ່ວ່າລະດັບຂອງທາງມັນຄືວ່າບໍ່ຢາກສະເໝີກັນ ຄືຢູ່ທາງເຂດຄຳມ່ວນ ເປັນຫຍັງມັນຄືວ່າທາງນ້ອຍ ຄືວ່າມີແຕ່ສອງເສັ້ນໜຶ່ງ ບັດທາງມາຫຼາຍ ມັນມີບ່ອນສີ່ເລນ ມີບ່ອນສອງເລນ ເປັນຫຍັງມັນຄືບໍ່ຄືກັນເນາະ? ຂໍຖາມສ່ຳນັ້ນ ຂໍຂອບໃຈ. ເນາະ ແລະ ເພາະສະນັ້ນວ່າທາງບາງເທື່ອກະສອງເລນເນາະ ບາງເທື່ອກະສີ່ເລນເນາະ ອັນນີ້ຖືວ່າແມ່ນເຮົາສຳຫຼວດເບິ່ງວ່າ ສະພາບເສັ້ນທາງ ສະພາບຕາມຂ້າງທາງຫັ້ນເນາະ ໂຕໃດເປັນຕົວເມືອງ ໂຕໃດຍັງບໍ່ແມ່ນເຂດຕົວເມືອງເນາະ ອັນນີ້ກໍໝວດເຮົາໄດ້ສຶກສາໄປຕາມໂຕນັ້ນເນາະ. ແຕ່ເພາະສະນັ້ນ ສຳລັບທາງ 1F ເນາະ ອັນນີ້ແຕ່ແຂວງຄຳມ່ວນໄປຫາສະຫວັນນະເຂດນີ້ເນາະ ໂຕນີ້ຖືວ່າດົນແລ້ວເນາະ ການຈັດຕັ້ງປະຕິບັດ ອັນນີ້ກໍສືບຕໍ່ ກໍຂ້າພະເຈົ້າຄືຈື່ໄດ້ນີ້ກໍຊິປະມານເກືອບ 10 ປີພຸ້ນແຫຼະເນາະ ທາງເສັ້ນນີ້ ໃນເວລາເລີ່ມຕົ້ນຫັ້ນນະ. ເພາະສະນັ້ນໃນເວລານັ້ນກໍຖືວ່າເຮັດເປັນແບບລົງທຶນກ່ອນນີ້ແລ້ວ ແຕ່ວ່າທາງເສັ້ນນີ້ເວລາສ້າງໂຄງການຫັ້ນຂຶ້ນມານີ້ກໍຖືວ່າ ກໍຊິບໍ່ ໃນການຈັດຕັ້ງປະຕິບັດຕົວຈິງ ຜູ້ມາເຮັດຫັ້ນກໍຖືວ່າຊິບໍ່ມີທ່າທີແຂງແຮງແດ່ເນາະ ກໍຖືວ່າເປັນການລົງທຶນກ່ອນເນາະ. ຄັນວ່າເຮັດແລ້ວຮອດມື້ນີ້ ກໍຖືວ່າກໍຈັກໄປອວຍໜີ້ສາມແຈບໍ ຫຼືວ່າອີ່ສັງຄືກັນຫັ້ນແຫຼະ ຕາມຂ້າພະເຈົ້າຄິດເນາະ. ເພາະສະນັ້ນຄົງບໍ່ມີເງິນ ແຕ່ວ່າໄປເຮັດກ່ອນເດ້ ຊິເປັນລັກສະນະແນວນັ້ນ. ເພາະສະນັ້ນແຫຼະ ໃນເວລານັ້ນ ເລີ່ມຕົ້ນໂຄງການກໍຮູ້ສຶກວ່າເລີ່ມຕົ້ນແລ້ວ ຢຸດໄປໄລຍະໜຶ່ງແລ້ວ ມາເລີ່ມຕົ້ນອີກນະ ໂຕນີ້ກໍເຂົ້າເນາະ ອັນນີ້ກໍເຂົ້າໃຈທີ່ວ່າຕາມແຄມມີຄວາມເດືອດຮ້ອນນັ້ນແຫຼະ ໃນຕົວຈິງເນາະ. ອັນນີ້ກໍຊິສືບຕໍ່ວ່າໂຄງການນີ້ຈະສາມາດທີ່ວ່າຊຸກຍູ້ໃຫ້ເກີດຂຶ້ນຕອນໃດເນາະ ເພາະປັດຈຸບັນນີ້ເຮົາກໍແກ້ໄຂໜີ້ສິນເນາະ ໂດຍປັດຈຸບັນນີ້ທາງສະພາແຫ່ງຊາດກໍຮັບຮອງ 8,000 ຕື້ໃນການແກ້ໄຂໜີ້ສາມແຈເນາະ. ແລະ ການສ້ອມແປງທາງຫຼວງຈາກຍາມຝົນເນາະ ແລ້ວກະສືບຕໍ່ ອັນນີ້ເຫັນດີນຳແຫຼະເນາະ. ເພາະສະນັ້ນແຫຼະ ໝວດເຮົາ ຂ້າພະເຈົ້າກໍມີຄຳເຫັນແຫຼະ ກ່ຽວກັບດຳລັດ 130 ຫັ້ນ ກ່ຽວກັບນຳໃຊ້ກອງທຶນທາງໃຫ້ມີປະສິດທິຜົນເນາະ. ຂ້າພະເຈົ້າກໍຢາກໃຫ້ປະຕິບັດຕາມດຳລັດ 130 ຫັ້ນເນາະ ໂດຍລວມຖືວ່າກ່ອນ 2018 ຖືວ່າແມ່ນເຮົາປະຕິບັດ ຖືວ່າມີຄວາມຄ່ອງໂຕເນາະ.